ສະຫວັດດີພີ່ນ້ອງຝັ່ງໄທ ແລ້ວກໍສະບາຍດີພີ່ນ້ອງຝັ່ງລາວ. ມື້ນີ້ສາວຕູນຊິພາມາເບິ່ງສວນຜັກຄືເກົ່າເນາະຄ່ະເນາະ, ຈາກທີ່ສາວຕູນກັບລາວໄປຄືນໜຶ່ງສອງມື້ເນາະຄ່ະເນາະ, ນອນຄືນໜຶ່ງສອງມື້ເນາະຈ້າ. ນັ້ນແຫຼະ ກະບໍ່ໄດ້ມາສວນເລີຍເນາະຈ້າເນາະ. ສາວຕູນກໍເລີຍຊິພາໄປ ຕາມໄປເບິ່ງກັບສາວຕູນເດີຄ່ະ. ມາຮອດນາແລ້ວຈ້າ. ນີ້ນາ ອັນນີ້ນາທີ່ຫວ່ານທີ່ສາວຕູນ ອັນນີ້ຫວ່ານຫຼັງເນາະຈ້າເນາະ, ມັນກະບໍ່ທັນໄດ້ຂຶ້ນປານ ຂຶ້ນສູງ ຂຶ້ນສູງງອກເນາະຄ່ະເນາະ. ເກັບແຕງດ້ວຍຄ່ະ ແຕງລູກໂຕມາກເລີຍຕົວນີ້ນະຄະ. ດຽວສາວຕູນຊິພາເກັບບັກແຕງກ່ອນ ດຽວຈັ່ງຄ່ອຍເກັບກ້ອງຫຼັງເນາະຈ້າເນາະ. ນີ້ຍ່າງເບິ່ງກ່ອນຄ່ະ. ນີ້ຈ້ານະຄະ ສາວຕູນພາມານາຄືເກົ່າເນາະຄ່ະເນາະ, ມາສາປາ ແລ້ວກະມາທົ່ງນາ. ມື້ນີ້ສາວຕູນຊິພາເລາະເບິ່ງເຂົ້າເນາະຈ້າ ວ່າເຂົ້າຍາວສ່ຳໃດເນາະຈ້າເນາະ. ດຽວສາວຕູນຈັ່ງຊິພາມາເບິ່ງເຂົ້າໂພດອີກ ເບິ່ງຜັກເບິ່ງແຕງອີກເນາະຈ້າເນາະ ວ່າມັນອອກຫຼາຍແລ້ວບໍ່ເນາະຈ້າ. ດຽວຊິພາເລາະເບິ່ງເຂົ້າກ່ອນຈັກໜ້ອຍໜຶ່ງເນາະ. ດຽວກ່ອນເດີ ຫາທາງອອກກ່ອນ ເຂົາໃຫ້ອອກທາງພຸ້ນ ແຕ່ວ່າມານີ້ເອງເນາະຈ້າເນາະ. ສາວຕູນກໍໄດ້ ຂາກໍບໍ່ໄດ້ຍາວປານນັ້ນ ຊິອອກໄດ້ຢູ່ບໍ່ນີ້ ກ່ອນເດີຈ້າ. ຂໍ ນີ້ຈ້າ ພາເລາະ ສາວຕູນຊິພາເລາະເບິ່ງເຂົ້າເນາະມື້ນີ້ເນາະ. ເຂົ້າໃນນາສາວຕູນເດີຈ້ານີ້. ຝັ່ງນີ້ ຝັ່ງນີ້ນ້ຳຖ້ວມຈ້າ ເຂົ້າກຳລັງຂຶ້ນເນາະ. ຫຍ້າຄັນທະນາ. ມື້ນີ້ພາມາເລາະເບິ່ງເຂົ້າຢູ່ນາ ວ່າເຂົ້າຂຶ້ນຍາວແລ້ວບໍ່ ຫຼາຍເນາະຈ້າເນາະ. ດຽວກະພໍໃສ່ປຸ໋ຍແລ້ວຈ້າ ໃສ່ປຸ໋ຍກະຕ້ອງໃສ່ປຸ໋ຍເນາະຄ່ະເນາະ. ພາມາເລາະເບິ່ງເຂົ້າເບິ່ງແຕງ ເບິ່ງແຕງໂມ ແລ້ວກະເບິ່ງໝາກແຕງ ໝາກຖົ່ວ ເຂົ້າໂພດເນາະຄ່ະເນາະ ໝາກພິກ ທຸກຢ່າງທີ່ສາວຕູນປູກໄວ້ເນາະຄ່ະເນາະ. ພວກໝາກພິກ ມີຜັກຊິງໄຮ້ຈັ່ງຊີ້ຈ້າ. ດຽວສາວຕູນຊິພາໄປເບິ່ງຫຼັງເນາະ. ຕອນນີ້ພາຍ່າງເບິ່ງເຂົ້າກ່ອນໃນນາເນາະຈ້າ. ພາຍ່າງເບິ່ງເຂົ້າໃນນາກ່ອນ. ອັນນີ້ເດີຄ່ະ ນາສາວຕູນນີ້ຈ້າ ຝັ່ງນີ້ຈ້າ. ກະບໍ່ໜາປານໃດເນາະ ເພາະວ່າຫວ່ານແບບວ່າບາງໆເນາະຈ້າເນາະ. ນີ້ຈ້າ ງອກກະງອກເຕັມເບິດລະ ພໍດີເລີຍຄ່ະ. ຂຶ້ນງາມຂະໜາດ ສະເໝີກັນເລີຍຈ້າ. ປີນີ້ເຂົ້າຂຶ້ນງາມ ເພາະວ່າມັນບໍ່ແລ້ງເນາະຈ້າເນາະ. ຖ້າປີທີ່ແລ້ວແລ້ງນີ້ ຕາຍເບິດ. ຖ້າວ່າມີບັກເຄາະຢູ່ບໍ່ປີນີ້? ບ້ານສາວຕູນເອີ້ນໝາກເຄາະເນາະຈ້າເນາະ. ບໍ່ຮູ້ວ່າທາງນີ້ເພິ່ນເອີ້ນອີ່ຫຍັງ ຕະເຄາະຫຼືອີ່ຫຍັງນີ້ແຫຼະ. ແຕ່ວ່າບ້ານສາວຕູນເອີ້ນໝາກເຄາະເນາະຄ່ະ. ດຽວສາວຕູນຊິພາເບິ່ງວ່າມີບໍ່ປີນີ້. ປົກກະຕິກໍມີທຸກປີຫັ້ນແຫຼະ ແຕ່ບໍ່ຮູ້ວ່າມັນ ຂອງເຂົາຊິຫວ່ານກ່ອນສາວຕູນຍາວ ເພິ່ນກໍຊິຍາວເບິດແຫຼະຈ້າ. ຂອງສາວຕູນກໍຊິບໍ່ໄດ້ຍາວສ່ຳໃດເນາະ. ຮອດແລ້ວ ມີບໍ່? ປ້າ ໝາກເຕັມເລີຍພີ່ນ້ອງ. ດຽວສາວຕູນຊິພາໄປເບິ່ງກ້ອງຫຼັງເດີຈ້າເດີ. ຕາມໄປເດີຄ່ະເດີ ຕາມໄປນຳກັນ. ນີ້ຕົ້ນໝາກເຄາະຈ້າ ໝາກເຄາະນາສາວຕູນເດີນີ້. ພຸ້ນ ໝາກເປັນປຸ້ມເປັນປຸ້ມຢູ່ຈ້າ ໝາກມັນຫັ້ນ ຕົ້ນຫັ້ນ. ຄືຊິແນມບໍ່ເຫັນດອກ ເພາະວ່າກ້ອງມັນມືດເນາະຈ້າເນາະ ພີ່ນ້ອງ ມັນມືດນະ. ບໍ່ເຫັນດອກຈ້າ ເຫັນແຕ່ໃບເນາະ ເພາະວ່າໃບມັນກະຫຼົກ ໝາກມັນກະຫຼົກເລີຍ ພຸ້ນ ຢູ່ປາຍພຸ້ນ. ປ້າ ປີນີ້ເປັນຫຼາຍຂະໜາດ ແຕ່ບໍ່ຮູ້ວ່າມັນມີຊີ້ນແລ້ວບໍ່ ບໍ່ມີຫຼົ່ນເລີຍບໍ່ນີ້. ຖ້າມີຫຼົ່ນຊິຍ່າງໄປເກັບເບິ່ງ ຄືຊິຍັງບໍ່ທັນຫຼົ່ນຈ້າພີ່ນ້ອງ. ດຽວສາວຕູນຊິພາ ຝັ່ງນີ້ ແບບວ່າໃບມັນບັງໄວ້ເນາະຄ່ະເນາະ. ໃບມັນບັງໄວ້ນະ ເຮົາກໍຊິບໍ່ເຫັນໝາກມັນຫັ້ນນະ ໃບມັນບັງໄວ້ນະພີ່ນ້ອງ. ແຕ່ວ່າປີນີ້ເປັນຫຼາຍກວ່າທຸກປີເດີ ປີນີ້. ປູ້ ງາດຸມ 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 ບໍ່ຢາກລົງໄປ ມັນຊິເປື້ອນຂາ. ດຽວສາວຕູນຊິພາຂຶ້ນຕົງນີ້ ໝ່ອງນີ້ຍ່າງຂຶ້ນທາງນີ້ເນາະຈ້າເນາະ. ອັນນັ້ນມົດແດງກໍໄດ້ເດ້ ຕົ້ນນີ້ຫາ ໄດ້ມົດແດງກໍໄດ້ຈ້າພີ່ນ້ອງເອີຍ ບໍ່ໄດ້ໄດ້ນ້ອຍໆເດ້. ອັນນີ້ມັນໜ້າຊິມີຊີ້ນນະ ແຕ່ວ່າມັນຢູ່ກັບນ້ຳນີ້ເຫັນບໍ່? ຖ້າສາວຕູນຊິພາລົງ ຖ້າເຂົ້າໃຫ້ຍາວກວ່ານີ້ແລ້ວ ຊິພາລົງໄປເກັບໝາກເຄາະ. ນີ້ກິ່ງທີ່ມັນຢ່ອນມານີ້ ໝາກເປັນພວງເລີຍແໝພຸ້ນ. ປ້າ ໝາກຫຼາຍຂະໜາດປີນີ້. ແຕ່ຮັງມົດແດງກໍປ້າ ຮັງສ່ຳອີ່ຫຍັງນະ ເອີ້ນວ່າກະບຸງນີ້ ໂອ້ ພຸ້ນ ເຕັມເບິດລະ. ປະ ສາວຕູນຊິພາຍ່າງໄປເຂົ້າ ຍ່າງກັບຄືນເນາະຄ່ະເນາະ ເພາະວ່າຍ່າງບໍ່ສຸດດອກ ມັນນາຫຼາຍໂພດ ຕັ້ງ 23 ໄຮ່ ໝ່ອງນີ້ຍ່າງບໍ່ເບິດດອກຄ່ະ. ດຽວຊິຍ່າງໄປກະທ່ອມຄືນນີ້ເຂົ້າຄ່ະ ເຂົ້າຂຶ້ນມາ ແຕກໃບແລ້ວຈ້າ ແຕກໃບເບິດແລ້ວນີ້ ກະຊິບໍ່ໄດ້ຫວ່ານໜາສ່ຳໃດເນາະຈ້າເນາະ ກະຫວ່ານພໍດີພໍດີ ນີ້ຄ່ະ ແມ່ນເບິດ. ນາຕັ້ງແຕ່ນີ້ໄປທາງພຸ້ນຈ້າ ແລ້ວກໍລົງໄປເລີຍ ລຸ່ມຕົ້ນໄມ້ໃຫຍ່ພຸ້ນຄ່ະ ແລ້ວກໍໄປຝັ່ງພຸ້ນ ຕົ້ນໄມ້ພຸ້ນ ພຸ້ນນະ 23 ໄຮ່ ແລ້ວກໍຂຶ້ນມາຫາກະທ່ອມພຸ້ນ ລິມທາງຖະໜົນທາງກັບບ້ານເນາະຈ້າເນາະ. ນີ້ຂອງເຂົານີ້ ເຂົາຊິຫວ່ານກ່ອນສາວຕູນຈ້າ ເພິ່ນຫວ່ານກ່ອນ ເຂົ້າຂຽວງາມຂະໜາດເລີຍ. ດຽວສາວຕູນຊິພາໄປເບິ່ງຜັກ ຍ່າງກັບກະທ່ອມ ກະທ່ອມນ້ອຍທີ່ປູ່ເຮັດໄວ້ໃຫ້ເນາະຈ້າເນາະ ແລ້ວກະຊິພາໄປເບິ່ງໝາກແຕງໝາກຖົ່ວເດີຈ້າ. ບັດນີ້ບໍ່ຍ່າງໄປດຸ່ມດອກ ຍ່າງດຸ່ມ ຄ່ຳແລ້ວຈ້າ ເພາະວ່າເອົາເຕຊິນມານຳ ດຽວຊິຄ່ຳກັບບ້ານ. ພາເບິ່ງໄດ້ແຕ່ສ່ຳນີ້ເນາະຈ້າເນາະ. ຖ້າມື້ໃດແບບວ່າສາວຕູນວ່າງໆພຸ້ນແຫຼະຈ້າ ຈັ່ງຊິໄດ້ຍ່າງໃຫ້ມັນທົ່ວເລີຍເນາະ. ຖ້າມັນພາບສັ່ນຫຼືພາບເບີອີ່ຫຍັງກໍຂໍໂທດນຳແດ່ເດີຄ່ະພີ່ນ້ອງ. ສາວຕູນຍັງບໍ່ທັນໄດ້ຊື້ອີ່ຫຍັງ ເຄື່ອນໄຫວອີ່ຫຍັງນະ ໄມ້ເຊລຟີ ໄມ້ອັນນີ້ຫາ ຫັ້ນແຫຼະ ຍັງບໍ່ທັນໄດ້ຊື້ ຍັງບໍ່ທັນມີເງິນ ເກັບເງິນກ່ອນຈ້າພີ່ນ້ອງເອີຍ. ແຕ່ວ່າບັນຍາກາດທົ່ງນາເຮົາມັນກໍດີເນາະຄ່ະເນາະ ທັງດີທັງເຢັນສະບາຍເລີຍເດ້ ເຢັນສະບາຍເລີຍຈ້າ ທົ່ງນາ. ສາວຕູນມັກ ແຕ່ວ່າມັກບັນຍາກາດຈັ່ງຊີ້ເນາະຈ້າເນາະ ບັນຍາກາດດີ ບັນຍາກາດດີຂະໜາດເລີຍຈ້າ. ຍາມແລງເນາະ ບັນຍາກາດກໍດີຄັກອີ່ຫຼີເດ້. ເບິ່ງ ເມກຝົນມາແລ້ວຄ່ະພີ່ນ້ອງ ເມກຝົນມາແລ້ວພຸ້ນ. ໂອ້ ຟ້າວໄປ ຊິໄດ້ເມືອ ຟ້າວຍ່າງກ່ອນ ຊິພາໄປເບິ່ງໝາກເຂົ້າໂພດ ອອກຝັກແລ້ວບໍ່ ຊິພາໄປເບິ່ງເດີຈ້າ. ສາວຕູນຊິພາໄປວ່າ ໝາກເຂົ້າໂພດທີ່ສາວຕູນປູກອະ ມັນມີອອກຝັກ ໝາກຖົ່ວເກັບໄປແລ້ວຈ້າ ໃຫ້ປູ່ມາເກັບໄປແລ້ວ ແຕ່ວ່າອອກຫຼາຍໃບ ໝາກຖົ່ວກໍຫຼາຍຈ້າ. ເບິ່ງແດ່ ດອກຂາວຈູນພູນຢູ່ຈ້າ ດອກໝາກຖົ່ວ. ດຽວສາວຕູນຊິພາຂ້າມກ່ອນ. ນີ້ໝາກຖົ່ວຄ່ະພີ່ນ້ອງ ພາມາເບິ່ງໝາກຖົ່ວເນາະ. ພໍຕຳແລ້ວ ໂຕພໍຕຳກໍ ແຕ່ວ່າເກັບໄປແລ້ວ ອັນນີ້ເອົາໄວ້ເກັບສອງສາມມື້ ຈະມາເກັບໃຫ້ມັນຕຶງກວ່ານີ້ກ່ອນ. ແຕ່ມື້ນີ້ເກັບໄປແລ້ວຈ້າ ເກັບໄປຕຳ ເກັບໃຫ້ປູ່ແດ່ ແລ້ວກໍໃຫ້ປ້າ ແລ້ວກໍໃຫ້ແມ່ ເພາະວ່າທາງນີ້ເຂົາຊິເອີ້ນແມ່ເນາະຈ້າ. ນີ້ໝາກຖົ່ວເຕັມເລີຍ ອອກຈ້າ. ໝາກຖົ່ວຝັກຍາວຈ້າ ຖົ່ວຝັກຍາວເນາະຄ່ະເນາະ. ນີ້ສາວຕູນພາມາເບິ່ງໝາກຖົ່ວ ໝາກຖົ່ວມາເບິ່ງຮອບນີ້ກະຊິອອກຫຼາຍກວ່າທຸກຮອບເນາະຈ້າ ອອກຫຼາຍ ແຕ່ກະເປັນຫຼາຍກວ່າທຸກຮອບ. ແຕ່ລະຮອບມາກະຍັງເຫັນແຕ່ດອກຢູ່ ອັນນີ້ກະຄືແນມເຫັນເລີຍວ່າມີໝາກຖົ່ວແຫຼະເນາະຈ້າເນາະ. ຍອດບັກຖົ່ວ ໝາກບວບຄ່ະພີ່ນ້ອງ ໝາກບວບດອກເຫຼືອງງາມ ຍອດບັກໃຫຍ່ກວ່າມຶງ ຍອດບັກບວບຈາດຈະເລີນນະ ອຸດົມສົມບູນເດ້ ຂະໜາດບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະຈ້າເນາະພີ່ນ້ອງ. ນີ້ ຖ້າບ້ານສາວຕູນນີ້ເພິ່ນຊິໃຫ້ເດັດ ເດັດແລ້ວກໍໄປລວກເຮັດກະລ່ນກິນເນາະ. ນີ້ຍອດບັກບວບຈ້າ ແຕ່ວ່າຢູ່ນີ້ບໍ່ເດັດຈ້າ ເກັບໄວ້ນີ້ ເຫັນບໍ່ ອອກມາແລ້ວລູກມັນຈ້າ ລູກເລີ່ມໃຫຍ່ແລ້ວ. ບໍ່ເຫັນສອງມື້ ບໍ່ໄດ້ມາສອງມື້ແລ້ວຈ້າ ເພາະວ່າໄປລາວເນາະ. ປົກກະຕິສາວຕູນກໍມາຊຸມື້ ແຕ່ວ່າອາດຊິບໍ່ໄດ້ຖ່າຍຄລິບຊຸມື້ ສີ່ຫ້າມື້ ຫຼືອາທິດໜຶ່ງຈັ່ງຖ່າຍເນາະຈ້າເນາະ. ນີ້ຄ່ະ ໝາກນ້ຳກໍອອກດອກເບິດແລ້ວບໍ່ນີ້ ອອກແລ້ວຈ້າ ໝາກນ້ຳກໍອອກດອກແລ້ວຈ້ານີ້ ມີດອກເບິດແລ້ວ ໝາກນ້ຳກໍໄດ້ ໝາກນ້ຳລູກຍາວ ນີ້ຈ້າ ມີລູກມີດອກເບິດແລ້ວຈ້າ ອອກດອກອອກລູກເບິດແລ້ວເນາະ. ແມ່ນເບິດເດີຈ້າພີ່ນ້ອງ. ໝາກເຂົ້າໂພດທີ່ປູກໃໝ່ກໍງອກເບິດແລ້ວ ສາວຕູນພາເບິ່ງເນາະ. ໝາກອື ໝາກອືງາມກວ່າເກົ່າບໍ່ຄະພີ່ນ້ອງ? ບາງທີວ່າສາວຕູນພາມາເບິ່ງຕອນທີ່ມັນລົ້ມຫັ້ນເນາະ. ເຫັນບໍ່ຈ້າ ລູກເລີ່ມໃຫຍ່ລະ ມັນປີນເດ້ ເຄືອມັນພຸ້ນ ມີລູກ ເຫັນບໍ່ຈ້າ ຫັ້ນແຫຼະ ມີຫຼາຍລູກລະ ງາມເດ້ ຍອດກໍໃຫຍ່ ແຕກກວ້າງກວ່າເກົ່າ ງາມ. ບໍ່ໄດ້ເອົາຕົ້ນອັນນັ້ນມາປູກແມ່ນ ໝາກເຂົ້າໂພດ ມີຢູ່ຕົ້ນນີ້. ອັນນີ້ຂີງເດີຈ້າ ຂີງ ອັນນີ້ຂີງຈ້າ ຂີງ ເອົາມາປູກໄວ້ ເວລາເຮົາເຮັດຕົ້ມເຮັດແກງຕ້ອງການຂີງ ໝາກຫຸ່ງເນາະຄ່ະເນາະ. ຈັ່ງ ອັນນີ້ໝາກເຂົ້າໂພດທີ່ປູກໄວ້ຮອບຫຼັງຈ້າ ງອກຂຶ້ນມາເບິດແລ້ວໝາກເຂົ້າໂພດ. ຊື້ມາ ຊື້ລູກ ຊື້ໝາກເຂົ້າໂພດກິນນີ້ແຫຼະ ຊື້ຕາມລົດເພິ່ນ ຕາມລົດທີ່ເພິ່ນຂາຍເນາະ. ອັນນີ້ຕົວໃດບໍ່ທັນງອກກໍຍັງບໍ່ທັນເອົາຟາງອອກເນາະຄະເນາະ ບໍ່ທັນອອກ. ຕົວໃດມັນງອກແລ້ວກໍຈັ່ງເອົາຟາງອອກເນາະຈ້າ. ນີ້ ອັນນີ້ງອກແລ້ວເອົາຟາງອອກເນາະ. ນີ້ແມ່ນເບິດລະຈ້າ ແຖວໄປນີ້ແມ່ນເບິດ ຈົນໄປຫາຕົວໃຫຍ່. ດຽວສາວຕຸ້ຍຊິພາໄປເບິ່ງໝາກເຂົ້າໂພດເນາະຄະ. ບໍ່ເຫັນສອງມື້ ບໍ່ເຫັນສອງມື້ສາມມື້ແທ້ ຕົ້ນຖອກດອກເບິດແລ້ວຈ້າ ໝາກເຂົ້າໂພດຈ້າ ຖອກດອກເບິດແລ້ວ ໝາກເຂົ້າໂພດ. ໂອ້ຍ ຫີ ໂອ້ຍ ສະດຸດເດີພີ່ນ້ອງເອີຍ ຂໍໂທດນຳຫຼາຍໆ. ມີດອກເບິດແລ້ວຈ້າ ຖອກດອກ ຖອກດອກເບິດແລ້ວ ແລ້ວກະເປັນຝັກແລ້ວນີ້ ເປັນຝັກແລ້ວ ເຫັນບໍ່ ອອກລູກແລ້ວຈ້າ ມີຝັກແລ້ວ. ໂອ້ຍ ຝົນລົງມິດແຕ່ຊິໄດ້ເມືອບໍ່ນີ້ ຖ້າຝົນຕົກນີ້. ນີ້ຄ່ະ ມີລູກເບິດແລ້ວ ເປັນຝັກເບິດແລ້ວເດ້ ໝາກເຂົ້າໂພດກໍໄດ້ພີ່ນ້ອງ ງາມ. ໝາກພິກກໍມີລູກເບິດແລ້ວຄ່ະ ອອກດອກລູກຂຶ້ນເບິດແລ້ວ ໝາກພິກກໍໄດ້ນີ້ຈ້າ. ກຳລັງເປັນລູກນ້ອຍໆ ນ້ອຍໆ ໝາກພິກກໍໄດ້ເນາະ. ໂຕນີ້ລູກໃຫຍ່ແລ້ວແໝ ມີຢູ່ອັນດຽວ ຊິໄດ້ກິນແລ້ວ ໝາກພິກກໍໄດ້. ເຂົ້າໂພດກໍຄືກັນຄ່ະ ອີກຈັກໜ້ອຍກໍໄດ້ກິນບໍ່ດົນເນາະ ເພາະວ່າ ນີ້ ເປັນຝັກອອກອັນນີ້ເບິດແລ້ວນີ້ ຜົມເບິດແລ້ວ ເປັນຜົມເປັນຝັກເບິດແລ້ວຄ່ະ. ດຽວສາວຕູນຊິພາມາເບິ່ງໝາກແຕງລາຍທາງນີ້. ໂອ້ ຍ່າງໄດ້ກະລົ້ມດອກ ໝາກແຕງນີ້. ໝາກແຕງລາຍ ໝາກແຕງໂມ. ຊິພາເບິ່ງໝາກແຕງລາຍ ພີ່ ແຕງລາຍນະ ໃຫຍ່ມາກເລີຍຄ່ະ. ໝາກແຕງລາຍໃຫຍ່ໆ ແໝ ໃຫຍ່ແລ້ວຈ້າ ແຕງລາຍນະ. ດຽວເດີ ແຕ່ວ່າໃບມັນໜາຕຶບເລີຍເດ້ ແຕ່ວ່າ ໂອ້ ຊິໂທງາມຂະໜາດ ພີ່ນ້ອງເອີຍ ພຸ້ນ ບໍ່ໄດ້ມາເຫັນແຄ່ບໍ່ຈັກມື້ດູ ທີ່ສາວຕູນໃຫ້ເບິ່ງຕອນອາຫານ ຈຳໄດ້ບໍ່ຄະພີ່ນ້ອງ? ນີ້ແຫຼະ ໃຫຍ່ເບິດອະ ປາດທິໂທ ໝາກແຕງຈິງ. ໂອ້ຍ ສະອອນເດ້ຄ່ະພີ່ນ້ອງເອີຍ ສະອອນຂອງເຈົ້າຂອງເນາະ. ພຸ້ນ ລູກບັກໃຫຍ່ ບັກໃຫຍ່ເຂົາວ່າ ປ້າ ພີ່ ລູກໃຫຍ່ມາກນະ ລູກໃຫຍ່ຂະໜາດເລີຍຄ່ະພີ່ນ້ອງເອີຍເນາະ. ໝາກແຕງອັນນີ້ຄືມາລູກໃຫຍ່ແທ້ ກ່ອນເດີຈ້ານຳ ກຳລັງຫາປືດຫາເບິ່ງຢູ່ວ່າມີໝ່ອງໃດອີກ ຢູ່ຝັ່ງນັ້ນພຸ້ນ ແຕ່ໃບກໍຫຼາຍເດ້ທີນີ້ ໂຕອອກກໍກຳລັງອອກເນາະຈ້ານີ້ ນີ້ໆໆ ກໍບໍ່ທັນໃຫຍ່ນີ້ ພວກທີ່ວ່າກຳລັງເປັນລູກອອກມາເນາະຈ້ານີ້. ແຕ່ວ່າໝາກແຕງອັນນີ້ໃບມັນກໍຫຼາຍເນາະຄ່ະເນາະ ເຮົາຕ້ອງປືດຫາຈັ່ງຊີ້ແຫຼະຈ້າ ຖ້າບໍ່ປືດຫາກໍຊິບໍ່ເຫັນເນາະຈ້ານີ້ ນີ້ ໝາກແຕງລາຍ ແມ່ນໝາກແຕງລາຍ ໂອ້ ສາມໜ່ວຍພຸ້ນ ພີ່ກີ້ ໝ່ອງນີ້ຈຸ້ມດຽວກັນເລີຍ ສາມລູກເລີຍຄ່ະ ເຫັນບໍ່ພີ່ນ້ອງນີ້ ໂອ້ຍ ສີ່ແລ້ວໄວ້ ສີ່ຈ້າ ສີ່ລູກເລີຍ ຈຸ້ມກັນໄວ້ນີ້ ເປັນຫຼາຍຄັກຂະໜາດແໝ ລູກໃຫຍ່ດ້ວຍ ນີ້ ໝາກແຕງ ນີ້ ເຫັນບໍ່ຄ່ະ ນີ້ ແຕງລາຍ ພີ່ ຄົນໄທເຂົາຮຽກແຕງອະໄລນະ ແຕງຈິງບໍ່? ໄມ່ໃຊ່ນະ ມັນເປັນໝາກແຕງລາຍ ໝາກແຕງຈິງມັນເປັນແບບນີ້ບໍ່ຫັ້ນ ຫຼືວ່າ ນີ້ ຫຼາຍຄັກພີ່ນ້ອງເອີຍ ຈິແມ່ນ ຝົນຕົກແລ້ວພຸ້ນ ໄປ ເຮົາຊິໄດ້ຕຽມກັບບ້ານ ຝົນຕົກແລ້ວເດີ ກັບບໍ່ໄດ້ເດ້ ໂອ້ ລູກໃຫຍ່ໂຕນີ້ ເຫັນບໍ່ຄ່ະ? ລູກໃຫຍ່ຂະໜາດເລີຍ ລົກຂະໜາດເລີຍ ບັກແຕງກໍໄດ້ເນາະຈ້າເນາະ. ດຽວຊິພາໄປເບິ່ງບັກແຕງໂມກ່ອນໜ້ອຍໜຶ່ງຄ່ະ ບໍ່ເຫັນບັກແຕງໂມ ເຫັນບໍ່ຈ້າ? ແນມໄປກໍເຫັນລູກແລ້ວ ບັກແຕງໂມກໍໄດ້ ນີ້ຈ້າພີ່ນ້ອງ ບັກແຕງໂມທີ່ພາມາເບິ່ງທຸກເທື່ອນີ້ ລູກກໍເລີ່ມໃຫຍ່ ເລີ່ມໃຫຍ່ເນາະຄ່ະເນາະ ພຸ້ນ ຊິໄດ້ກິນສຸກແລ້ວເດ້ນີ້ ແຕງໂມກໍໄດ້. ນີ້ຄ່ະ ພຸ້ນ ເຕັມເລີຍພຸ້ນ. ດຽວສາວຕູນຊິພາຍ່າງເບິ່ງຝັ່ງນັ້ນແລ້ວກໍຝັ່ງນີ້ເນາະຈ້າເນາະ ນີ້ ເຕັມເລີຍພີ່ນ້ອງເອີຍ ໝາກແຕງໂມນະ ແຕ່ກະມາລອບນີ້ມັນໃຫຍ່ເບິດລະ ໃຫຍ່ພໍກິນເບິດລະຄ່ະ ມາລອບນີ້. ນີ້ຄ່ະ ນີ້ຄ່ະ ແມ່ນເບິດ. ເບິ່ງສາມລູກນີ້ຄ່ະພີ່ນ້ອງ ໃຫຍ່ຄັກຂະໜາດ ຊິສຸກເລີຍເດ້ ໂຕນີ້ຄືມັນຊິສຸກນີ້ ກອກໆ ພຸ້ນ ເຫັນບໍ່ຈ້າ? ໂອ້ ມີແຕ່ລູກບັກໃຫຍ່ເບິດເດ້ຄ່ະ. ໄດ້ກິນແລ້ວ ອີກຈັກໜ້ອຍນີ້ໄດ້ກິນເລີຍ ໄດ້ເກັບຍົກສວນໄດ້ແດ່ນີ້. ໂອ້ໂຫ ງາມຂະໜາດເລີຍ ງາມຄັກ ງາມຄັກ ພຸ້ນຄ່ະ. ງາມອີ່ຫຼີ ບັກແຕງ ບັກແຕງງາມ ງາມ ງາມອີ່ຫຼີເດີ ປູກແຕງໂມນີ້ ລູກບັກໃຫຍ່ບັກງາມຄ່ະ ບໍ່ຕ້ອງຊື້ເພິ່ນກິນເນາະ ແນວປູກໄດ້ກໍປູກ. ອຶບ ພຸ້ນ ດູ ດູຫຼາຍຢູ່ແໝ ພຸ້ນ ໂອ້ ຫຼາຍຂະໜາດເດ້ພີ່ນ້ອງເອີຍ ພຸ້ນ ລູກບັກໃຫຍ່ບັກໃຫຍ່ແໝ ພຸ້ນ ເບິ່ງຊ່ອຍແດ່ພຸ້ນ ຫຼາຍຄັກຂະໜາດ. ນີ້ເບິ່ງບັກຖົ່ວຂ້າງນີ້ແດ່ ຂ້າງນີ້ບໍ່ທັນໄດ້ເປັນຝັກບັກຖົ່ວນະ ນີ້ມັນມີຝັກຢູ່ ກຳລັງມີດອກນີ້ ດອກນີ້ຈ້າ ເປັນດອກມັນແດ່ ກຳລັງເປັນແບບນີ້ຂຶ້ນມານີ້ ນ້ອຍໆ ຝັກຍັງບໍ່ທັນໃຫຍ່ ນີ້ຄ່ະ. ດຽວສາວຕູນຊິພາໄປເບິ່ງຖົ່ວທາງນັ້ນ ບໍ່ທັນໄດ້ເບິ່ງຢູ່. ເອົາໝາກຖົ່ວຝັກຍາວ ຝັ່ງບັກອີ່ຫຍັງນະ ໝາກແຕງລາຍ ງາມບໍ່ຄະ? ໝາກເຂືອ ໝາກເຂືອກໍໄດ້ເກັບໄປກິນນຳແດ່ ລູກນ້ອຍໆ ນ້ອຍໆ. ເມື່ອວານນີ້ແມ່ຍ່າມາເກັບໄປກິນກັບນ້ຳພິກກະທິ ແຊບໆ ແມ່ນວ່າບັກເຂືອນີ້ນະ ເຂົາເອີ້ນວ່າບັກເຂືອ ລູກຊິບໍ່ໃຫຍ່ ລູກສ່ຳນີ້ແຫຼະຈ້າ ບັກເຂືອນ້ອຍ ບັກເຂືອຄືນ ບັກເຂືອນີ້ແຫຼະຄ່ະ ຂາວໆ ນະ ນີ້ ລົກຄືຫຍັງນີ້ຈ້າ ບັກເຂືອ. ເມື່ອວານນີ້ແມ່ນຳມາເກັບໄປກິນກັບນ້ຳພິກກະທິ ພໍດີມາຮອດເຮືອນປະມານ 2 ທຸ່ມນີ້ແຫຼະພີ່ນ້ອງ 6 ໂມງ ທຸ່ມກວ່າໆ ພໍດີມາກິນເຂົ້າເຮືອນຍ່າ ແມ່ໄດ້ເຮັດພິກກະທິໄວ້ຖ້າ ລາວມາເກັບບັກເຂືອ ແລ້ວກໍມາເກັບໝາກແຕງໄປກິນກັບນ້ຳພິກກະທິ ແຊບໆ. ໝາກເຂືອ ໝາກເຂືອຈ້າ. ສາວຕູນຊິກັບບ້ານແລ້ວ ມື້ນີ້ຝາກພີ່ນ້ອງ ຊິຂໍຈົບຄລິບສ່ຳນີ້ເນາະຄ່ະເນາະ. ຝາກພີ່ຝາກນ້ອງກົດໄລກົດແຊໃຫ້ສາວຕູນເປັນກຳລັງໃຈເດີ ຢ່າລືມກົດຕິດຕາມ ຊິບໍ່ໄດ້ພາດຄລິບຕໍ່ໄປຂອງສາວຕູນເນາະຄ່ະເນາະ. ກໍຂອບຄຸນພີ່ນ້ອງທີ່ທຸກຄົນທີ່ມາຊົມຄລິບສາວຕູນເນາະຄ່ະເນາະ. ສາວຕູນຂໍລາແລ້ວຈ້າ.